ເຊິ່ງວ່າຍ້ອນການນຳພາຂອງພັກ ເຮັດໃຫ້ນະຄອນຫຼວງວຽງຈັນມີການພັດທະນາຮອບດ້ານ, ເສດຖະກິດນັບມື້ນັບເຕີບໃຫຍ່ຂະຫຍາຍຕົວ ແລະ ກໍລະດັບຊີວິດການເປັນຢູ່ຂອງພໍ່ແມ່ປະຊາຊົນນັບມື້ນັບດີຂຶ້ນ, ຄອບຄົວທຸກຍາກຖືກແກ້ໄຂ, ພື້ນຖານຕົວເມືອງມີຄວາມສວຍງາມ ແລະ ກໍມີໂສມໜ້າໃໝ່. ທ່ານ ອະນຸພາບ ຕຸນາລົມ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄດ້ໃຫ້ສຳພາດເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ເຊິ່ງຕະຫຼອດໄລຍະທີ່ຜ່ານມາ ພັກໄດ້ນຳພາປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ ນັບມື້ເຕີບໃຫຍ່ຂະຫຍາຍຕົວ, ລະດັບຊີວິດການເປັນຢູ່ ທາງດ້ານວັດຖຸຈິດໃຈຂອງປະຊາຊົນໄດ້ຮັບການຍົກລະດັບນັບມື້ນັບດີຂຶ້ນ, ຄອບຄົວທຸກຍາກຂອງນະຄອນຫຼວງວຽງຈັນຖືກແກ້ໄຂໂດຍພື້ນຖານ, ຕົວເມືອງ ແລະ ຊານເມືອງໄດ້ຮັບການພັດທະນາຢ່າງຮອບດ້ານ, ສາທາລະນະປະໂຫຍດອື່ນໆ ໄດ້ຮັບການກໍ່ສ້າງບູລະນະ, ມີຄວາມສວຍງາມ ແລະ ມີໂສມໜ້າໃໝ່. ສຳລັບຢູ່ນະຄອນຫຼວງກໍແມ່ນໄດ້ນຳພາແຕ່ກອງປະຊຸມໃຫຍ່ຄັ້ງທີ 1 ຈົນຮອດຄັ້ງທີ 7 ອົງຄະນະພັກນະຄອນຫຼວງໄດ້ນຳພາປະຊາຊົນນະຄອນຫຼວງ ເພື່ອໄດ້ຈັດຕັ້ງປະຕິບັດແນວທາງຂອງພັກ. ໃນການພັດທະນານັ້ນ ຢູ່ນະຄອນຫຼວງແມ່ນໄດ້ສາມາດໄດ້ວ່າເຮັດໃຫ້ສຳເລັດໃນໜ້າທີ່ການເມືອງເປັນຫຼັກ. ອັນນັ້ນແມ່ນເຮັດໃຫ້ລະບອບການເມືອງມີຄວາມສະຫງົບໜັກແໜ້ນ, ເສດຖະກິດສັງຄົມມີການພັດທະນາ, ໂດຍສະເພາະແມ່ນຄວາມເປັນລະບຽບຮຽບຮ້ອຍ ແມ່ນໄດ້ຮັບປະກັນໂດຍພື້ນຖານ. ສະເພາະເສດຖະກິດນີ້ ຢູ່ນະຄອນຫຼວງວຽງຈັນມາເຖິງປັດຈຸບັນນີ້ ສາມາດເວົ້າໄດ້ວ່າ ລວມຍອດຜະລິດຕະພັນພາຍໃນ ຫຼືວ່າ GDP ທີ່ສ້າງຂຶ້ນຢູ່ໃນນະຄອນຫຼວງວຽງຈັນນັ້ນ ແມ່ນກວມເອົາ 30 ສ່ວນຮ້ອຍຂອງລວມຍອດຜະລິດຕະພັນທົ່ວປະເທດ. ສຳລັບລາຍຮັບງົບປະມານຂອງລັດນີ້ ແມ່ນລາຍຮັບງົບປະມານຂອງລັດທີ່ເກີດຂຶ້ນເກັບໄດ້ຢູ່ນະຄອນຫຼວງວຽງຈັນ ແມ່ນກວມເອົາ 40 ສ່ວນຮ້ອຍຂອງງົບປະມານແຫ່ງລັດທົ່ວປະເທດ. ມາເຖິງປັດຈຸບັນ ແມ່ນເສດຖະກິດນະຄອນຫຼວງໄດ້ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໃນລະດັບສູງ, ຊຶ່ງເຮັດໃຫ້ລາຍໄດ້ຂອງປະຊາກອນຢູ່ໃນນະຄອນຫຼວງວຽງຈັນທີ່ລ້ານກວ່າຄົນນີ້ ແມ່ນມີລາຍໄດ້ສູງທົບເທົ່າ ມາກໍສອງເທື່ອ ທຽບໃສ່ລາຍໄດ້ສະເລ່ຍຂອງທົ່ວປະເທດ. ຖືວ່າມາເຖິງປັດຈຸບັນ ແມ່ນນະຄອນຫຼວງວຽງຈັນໄດ້ເປັນອົງການຈັດຕັ້ງປົກຄອງທ້ອງຖິ່ນທີ່ມີການພັດທະນານຳໜ້າກວ່າໝູ່ຢູ່ໃນທົ່ວປະເທດ. ເລຂາຄະນະພັກນະຄອນຫຼວງວຽງຈັນຢືນຢັນວ່າ ອົງຄະນະພັກນະຄອນຫຼວງວຽງຈັນຈະນຳພານະຄອນຫຼວງວຽງຈັນກ້າວເດີນຕາມເສັ້ນທາງສັງຄົມນິຍົມ, ພັກບໍ່ມີຜົນປະໂຫຍດອື່ນ ນອກຈາກຜົນປະໂຫຍດຂອງຊາດປະຊາຊົນ. ພວກເຮົາຕ້ອງຈົດຈຳຈາລຶກບຸນຄຸນຂອງພັກຢ່າງບໍ່ມີວັນລືມ.